ໜອງເລິກ. ໃສ່ຊີ້ນລົງໄປກໍໄດ້. ໃສ່ໜ້ອຍໜຶ່ງ ປຸງແຈ່ວ. ນີ້ຊີ້ນແຫ້ງ ຄືເຂົາເອີ້ນ ແລ້ວກະເນາະ ກິນໄດ້ກິນຊີ້ນ. ນີ້ແຫຼະປ້ອງກັນໂຕ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະພານ້ອງບົວພາເຂົ້າໄປນອນປ່າເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງຕິດຕາມຊົມກັບພວກເຮົາສອງຄົນໃນຄືນນີ້ເປັນຈັ່ງໃດເນາະ. ນີ້ເດີ ບ່ອນນີ້ແຫຼະສະຖານທີ່ເຮົາມານອນຄືນນີ້. ເອົາເຄື່ອງ ເອົາ ນີ້ຈະແມ່ນເຄື່ອງປະກອບຂອງເຮົາ ຜ້າຫົ່ມສອງຜືນ ແລ້ວກະເຕັນ ນີ້ຂອງກິນ ຊີ້ນແຫ້ງ ຊີ້ນຄວາຍ ທີ່ເຂົາຈັດງານດອງເມື່ອວານນີ້ແຫຼະ. ຜ້າຫົ່ມ ເຮົາມາຮອດປຶບ ເຮົາກາງເຕັນໄວ້ກ່ອນເນາະ ຈັກໜ້ອຍເຮົາຈັ່ງຄ່ອຍດັງໄຟເຮັດກິນ. ພໍດີລຽບຮ້ອຍ ເອົາເຄື່ອງເຂົ້າໃນກ່ອນ ໃຫ້ນ້ອງບົວພາລາວເອົາເຄື່ອງເຂົ້າໃນເລີຍ. ຜ້າຫົ່ມສອງຜືນ ເນາະ ເພິ່ນໄປເອົາອັນຜືນມາ. ເມື່ອວານນີ້ມີຝົນຕົກ ບາງເທື່ອດັງໄຟຍາກໆແດ່. ຈະແມ່ນຜັກ ນີ້ ຊີ້ນຄວາຍ ຕົ້ມກັບຜັກ ມີໂຕເຮົາປີ້ງກໍມີ. ເຮັດເຄື່ອງຫອມ. ເອົາແລ້ວ ອັດໄປ. ນີ້ລະເປັນຊີ້ນແຫ້ງ. ເອົາບໍ່ຫຼາຍດອກຊີ້ນ ກິນຫຼາຍຊີ້ນກໍບໍ່ດີ ຊອຍຜັກດີກວ່າ. ພໍແລ້ວ ອັນນີ້ຍັງເຫຼືອຫຼາຍເສັ້ນຢູ່. ນີ້ ຊຸມນີ້ປຸງເອົາ ເພິ່ນກິນໄດ້. ຊອຍຜັກບັດນີ້ ຊີ້ນເອົາສ່ຳນີ້ລະ ບໍ່ແກ່ໂພດບໍ່ນີ້ ນີ້ແກ່ ເອົາ ແລະ ບັນຍາກາດພໍດີໃກ້ຈະຄ່ຳ ພໍ່ແມ່ພີ່ນ້ອງເອີຍ. ນ້ຳໂພດແຮງ ໃສ່ຊີ້ນລົງໄປກ່ອນ ຈັ່ງມັນເປື່ອຍ. ເຮົາໃສ່ຜັກນຳຫຼັງ ຜັກນີ້ເປື່ອຍງ່າຍ ອັດດີໆ. ດາວພໍດີອອກເດືອນດາວ. ເຮົານອນປ່າແບບນີ້ນີ້ມ່ວນ ແບບຢູ່ໃນປ່ານີ້ສະຫງົບດີ ບໍ່ຄືຢູ່ໃນບ້ານ ວົນແຊວ. ນີ້ ທາງນີ້ມີໜອງ ໜອງເລິກ. ຍາມກາງຄືນ ຍາມຖືກວັນນີ້ອາດຈະຊິມີກົບຂຽດ ມີຄັນຄາກມັນຮ້ອງ. ທາງນັ້ນຈະແມ່ນພູສູງຂະໜາດ. ບ້ານເຮົາ ແຕ່ລະເທື່ອໄປເອົາຄລິບລົງທາງນັ້ນແຫຼະ ມີສັນຍານ. ທາງບໍ່ຄ່ອຍມີພູສູງປານໃດ. ນີ້ທາງຕາເວັນຕົກ ທາງນີ້ພູສູງຂະໜາດ. ສຸກແລ້ວຕິ ຊີ້ນສ່ຳນີ້ບໍ່? ສຸກແລ້ວບໍ່? ສຸກ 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 ໃສ່ຜັກລົງໄປ. ກົດແຮງ ເອົາຜັກລົງໄປເລີຍ. ຄົນ ບັດນີ້ຄົນໜ້ອຍໜຶ່ງ ຈັ່ງເອົາຝາປົກມັນ. ມື້ວານນີ້ນ້ອງບົວພາ ຕອນເຂົາເຮັດງານດອງ ໄດ້ເຕັ້ນນຳຜູ້ບ່າວ ດີໃຈບໍ່? ດີໃຈ ດີໃຈ. ຕອນນີ້ຜູ້ບ່າວບ້ານບ່າວບິງກັບເມືອບ້ານແລ້ວ ບໍ່ຄິດຮອດເຂົາຢູ່ບໍ່? ຄິດຮອດ. ເສັດ ເມຍວ່າຄິດຮອດຄົນອື່ນ. ເບົາເປືອກເດ້ ບໍ່ຄິດຮອດບໍ່? ຄິດຮອດຄືກັນ. ເວົ້າແນວນັ້ນມັນຊິບໍ່ຖືກຕົວະ ຢາກເອົາຜົວສອງບໍ່? ບໍ່ດີ. ຄັນວ່ານ້ອງຕັດສິນໃຈເລືອກຂ້ອຍກັບເລືອກຜູ້ບ່າວຄົນອື່ນ ເລືອກຜູ້ໃດ? ເລືອກຜູ້ບ່າວ. ໂອ້ ຕາຍແລ້ວບັດນີ້. ແຕ່ບັດນີ້ບ່າວເປືອກນີ້ ເມຍກໍວ່າເລືອກຄົນອື່ນ. ສົງໄສວ່າເພິ່ນນອກໃຈແຂ້ວຫ່າງນີ້ແຫຼະ. ແຕ່ລະເທື່ອພານ້ອງບົວພາເພິ່ນໄປນອນປ່າ ເຮົາຢາກຖາມນ້ອງບົວພາ ແນວໃດ ຢູ່ກັບອ້າຍເປືອກມີຄວາມສຸກຢູ່ບໍ່? ບໍ່ ບໍ່ມີ. ອ້າວ ບໍ່ມີຈັ່ງໃດ ຂ້ອຍກະລ້ຽງອີ່ມເຕັມທີ່. ວ່າຄົນທຸກແຫຼະ. ທຸກຈັ່ງໃດ ກິນແຕ່ຜັກບໍ່? ກິນແຕ່ຜັກ ມີແຕ່ກິນ ກິນມັນ ເຂົ້າມັນ. ອໍ ອ້າຍກໍຍອມຮັບແຫຼະ ຍ້ອນວ່າອ້າຍບໍ່ມີແຫຼະ ພານ້ອງກິນຜັກກິນມັນ ລູກເມຍກິນຜັກກິນມັນ. ຄັນວ່າມີ ອ້າຍກໍຢາກໃຫ້ກິນແນວແຊບໆຫັ້ນແຫຼະ. ບໍ່ມີກໍຫາເງິນເກັ່ງ. ຊິຫາແນວໃດໄດ້ ອ້າຍກໍປ່ວຍນີ້ ເຈັບທ້ອງ ເຈັບອອດໆແອດໆ. ເຮົາໜ້າຈະສຸກແລ້ວ ໃສ່ເກືອແປ້ງນົວລົງໄປຕິ. ໝາກພິກບໍ່ໃສ່ຫຼາຍເດີ ກິນບໍ່ໄດ້. ເອີ ໃສ່ໜ້ອຍໜຶ່ງ ບໍ່ຂົມ ບໍ່ເຄັມບໍ່? ບໍ່. ໃສ່ຜົງຊູລົດອີກ. ອັດໆ ບັດນີ້ ໃຫ້ມັນສຸກດີ. ພໍດີເຮົາເຮັດກິນ ກໍຈະແລ້ວ. ປະໃສ່ແຈ່ວກ່ອນຕິ. ນີ້ເດ້. ເອີ ຊອຍໄວ້ເລີຍ ຊອຍຜັກຫອມໂຕເຮົາໃສ່ໃສ່ແກງ ຫຼືວ່າຕົ້ມ ປະໂຕເຮົາໃສ່ແຈ່ວອີກໜ້ອຍໜຶ່ງ ແຈ່ວກິນໄດ້. ເສັດ ທາງນ້ອງຕອນນັ້ນ ຈັກໜ້ອຍເຮົາເຍືອງເບິ່ງ ກົບຂຽດເລີ່ມຮ້ອງແລ້ວ. ເຮົາຕົ້ມຊີ້ນຈົນເປື່ອຍ ຖ້າເຮົາຕົ້ມບໍ່ເປື່ອຍນີ້ກິນບໍ່ໄດ້. ເຮັດຫຍັງ? ເຮັດແຈ່ວ. ປຸງແຈ່ວບໍ່? ປຸງແຈ່ວ ປຸງແຈ່ວໃຫ້ເມຍ. ລືມເອົາໝາກເພັ້ຍມາ. ນ້ອງເພິ່ນສຽບອັນຊີ້ນໂຕເຮົາຊິປີ້ງເອົາ. ພໍກິນແລ້ວຕິ? ພໍແລ້ວ. ເຮົາກິນບໍ່ໄດ້. ສຸກແລ້ວບໍ່? ສຸກ ສຸກ ສຸກ. ໃສ່ເຄື່ອງຫອມລົງໄປ. ໂອ້ໂຫ ເປັນຕາກິນຢູ່ພີ່ນ້ອງເອີຍ. ອັດບາດນີ້ແລ້ວກະປົງເລີຍ ປົງເລີຍບາດນີ້. ຂ້າງໃສ່ຫັ້ນ ໃສ່ຫີນຫັ້ນ. ເອີ ສຽງກົບ ສຽງຂຽດ. ໃກ້ສຸກແລ້ວຕິ? ສຸກແລ້ວ. ສຸກແລ້ວບໍ່? ສຸກ ສຸກ. ຊອຍບາດນີ້ ຊອຍເລີຍ. ສຸກດີແລ້ວນີ້ ເບິ່ງລອງກິນໜ້ອຍໜຶ່ງ. ສຸກລະ ມັນແຂງ. ເຂົ້າຂອງກິນ ນີ້ຊີ້ນແຫ້ງ ແຈ່ວ ນີ້ຕົ້ມ ຫຼືວ່າແກງເອົາ. ເອົາ ໃຫ້ເຈົ້າທີ່ເຈົ້າທານກ່ອນ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ກິນຕອນ 8-9 ໂມງ 8 ໂມງນີ້ແຫຼະ. ຖືເຮົາກິນເຂົ້າ ຖືຖ້ວຍມີແຕ່ສອງອັນເນາະ ເພາະວ່າຖືຫຼາຍກະເຮົາເຈະບໍ່ໄດ້ ມັນໜັກ. ມີພີ່ໆ FC ທີ່ເຄີຍຄອມເມັນວ່າ ຕອນໄປປ່າໄປດົງເອົາຖ້ວຍມາຫຼາຍໃບ ເອົາໄປມັນໜັກ ກໍຄືຖືພຽງວ່າສອງຄົນເຮົານີ້ແຫຼະ. ຄືສຽງຄົນເອີ້ນທາງນັ້ນ ນ້ອງໄດ້ຍິນບໍ່? ໄດ້ຍິນ. ໃຜ? ບໍ່ຮູ້ຄືກັນ. ຄືຄົນເອີ້ນ ຄືເຂົາເອີ້ນ ແລ້ວກະມີສຽງຄຸຍກັນ. ເລື່ອງທຳມະດາ ເພາະວ່າທາງນັ້ນຈະມີເສັ້ນທາງ ແບບເຂົາເອີ້ນໃສ່. ຢູ່ທາງນັ້ນເມື່ອກີ້ພີ່ນ້ອງ ແບບເຂົາເອີ້ນໃສ່ ແລ້ວກະແບບເຂົາສໍກັນ. ປ້າ ກິນເຂົ້າຍັງບໍ່ທັນແລ້ວ ເປັນເລື່ອງປ່າເລື່ອງດົງ. ຕັກເອົາຜັກ ກິນບໍ່ເບິດຊ້ຳ ຂອງກິນ ພໍແລ້ວ ພໍແລ້ວ ກິນບໍ່ເບິດ. ເອົາ ເນາະ ກິນໄດ້ກິນຊີ້ນຮະ ນີ້ ນີ້ ຕົວປີ້ງກະຍັງ. ກິນແຊບ ກິນອີ່ມໆເລີຍ. ຈັ່ງວ່າອ້າຍລ້ຽງບໍ່ດີ ກິນແຕ່ຜັກແນວນີ້ແຫຼະ. ເຮົາໄດ້ສ່ຳນີ້ ເຮົາກໍກິນສ່ຳນີ້. ກິນເຂົ້າຍັງບໍ່ທັນແລ້ວເນາະ ໄດ້ຍິນສຽງເຂົາເອີ້ນ ແລ້ວກະມີສຽງເຂົາເວົ້າກັນ. ພີ່ນ້ອງນີ້ມັກເວົ້າເຮົາຕົວະ ເຮົາບໍ່ໄດ້ຕົວະ. ຈະແມ່ນສຽງຫຍັງກໍບໍ່ຮູ້ພີ່ນ້ອງເອີຍ ຄ້າຍຄືເຂົາເວົ້າກັນຢູ່ປ່າພຸ້ນແຫຼະ. ເປັນເລື່ອງທຳມະຊາດ ຫຼືວ່າສຽງລີງບໍກັດກັນກໍບໍ່ຮູ້ ຫຼືວ່າສຽງໝູປ່າບໍ ໝູປ່ານັ້ນ. ຄ້າຍຄືເຂົາຮ້ອງໃສ່ ເຮົາກຳລັງກິນເຂົ້າ. ກິນເຂົ້າອີ່ມເຕັມທີ່ພີ່ນ້ອງເອີຍ. ກິນເຂົ້າແລ້ວ ແລ້ວກໍຈະກິນນ້ຳ ນ້ຳເອົາມາຈາກບ້ານ. ກິນເຂົ້າແລ້ວ ແລ້ວກໍຊິພານ້ອງເຂົ້າໄປນອນໃນເນາະ ເພາະວ່າມື້ນີ້ກໍຊິແປກໆ ພີ່ນ້ອງເອີຍ ວ່າບໍ່ຢ້ານກໍຢ້ານໜ້ອຍໜຶ່ງ. ຈັກລີງຈັກໝູປ່າບໍກັດກັນຢູ່ພູໂຕນັ້ນ ແຕ່ອັນຫູເຮົາໄດ້ຍິນຄ້າຍຄືແບບເຂົາເອີ້ນ ແຕ່ບໍ່ແນ່ໃຈ ບາງເທື່ອກໍຈະເປັນໝູປ່ານີ້ແຫຼະ ວ້າວ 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 ມາທາງນັ້ນ. ຊ່ວງນີ້ກໍ 9 ໂມງແລ້ວທຸກຄົນເອີຍ ໄດ້ຍິນແຕ່ສຽງກົບສຽງຂຽດ. ອີ່ມເຕັມທີ່ຈະບໍ່ກິນເຂົ້າ? ອີ່ມ. ບໍ່ຢາກຫິວນອນແລ້ວບໍ່? ຢາກນອນລະ. ຫິວນອນກໍເຂົ້າໄປນອນ. ເອີຍ. ຮົ່ມເອົາເຂົ້າໃນແລ້ວບໍ່? ເຂົ້າແລ້ວ. ຮົ່ມເຮົາຈັກຜືນ? ສອງ. ອໍ ເຈົ້ານອນກ່ອນເດີ ຂ້ອຍໄປເຍືອງເບິ່ງກົບກ່ອນ. ໄດ້ຍິນສຽງມັນຮ້ອງທາງນັ້ນ ໄປເຍືອງເບິ່ງກົບກ່ອນ. ສຽງຍ້ອນບິນກໍຄື ເຂົ້າໄປນອນນອກ ນອນໃນກ່ອນ. ຊິຮີດຊິເຕັນກ່ອນ ນອນກ່ອນພີ່ນ້ອງເອີຍ ໜ້າຈະປອດໄພດີ. ເຮົານອນສອງຄົນ ຜ້າເຮົາດວງດຽວ ເຮົາເຂົ້າໃນແລ້ວ. ໂອ້ຍ ເຂົ້ານອນກ່ອນ. ເອົາຜ້າຫົ່ມໃຫ້ເຮົາອີກຕິ. ອ້າຍ ເຂົ້ານອນກ່ອນພີ່ນ້ອງເອີຍ ປິດໄຟ ເພາະວ່າຊ່ວງນີ້ກໍປະມານ 10 ໂມງ ຫຼືວ່າ 11 ໂມງແລ້ວ.